ສະບາຍດີທຸກຄົນ ຕອນນີ້ຄືຮອດເວລາກັບແລ້ວ ມາຂາຕັ້ງກ້ອງ ຮອດເວລາກັບແລ້ວ. ຕອນນີ້ຄືເຮົາມາຖ່າຍ ມາເອົາເພິ່ນເອົາຫຍັງມາແຈກໃຫ້ເດັກນ້ອຍໃນໝູ່ບ້ານຂອງເຮົາ ກໍຄືແລ້ວແລ້ວ. ອັນນີ້ກໍຄືກັບ ເອີ ຖ່າຍ ວ່າອັນນີ້ນະ ສາວເວຂຶ້ນແລ້ວຈຸເມືອ ເມືອ. ຕອນນີ້ຄືຮອດເວລາກັບເພື່ອນທຸກຄົນ ໂຮງຮຽນກັບບ້ານເຮົາໃກ້ກັນເຕີບຢູ່ເດີທຸກຄົນ ເພາະວ່າບ້ານເຮົາມັນຊິແຈກຈ່າຍກັນໄປ ຄືຈັ່ງບ້ານສວນເບິ່ງນະ ຢູ່ເປັນຈຸ່ມເປັນຈຸ່ມໄປຈັ່ງຊີ້ນະ ຢູ່ຫ່າງກັນແຮງ. ຢູ່ນີ້ຈະມີບ້ານໜຶ່ງ ເມືອທາງເໜືອພຸ້ນຈະມີອີກບ້ານໜຶ່ງ ແຕ່ກໍເປັນບ້ານດຽວກັນ ມີ 110 ຄອບຄົວນີ້ແຫຼະທຸກຄົນ. ໝູ່ບ້ານເຮົາຈະມີ 110 ຄອບຄົວ ແລ້ວກໍຄືມີນັກຮຽນຢູ່ທີ່ໂຮງຮຽນປະຖົມແມ່ນ 50 ປາຍຄົນ ເພາະວ່າດຽວນີ້ມັນບໍ່ຄ່ອຍມີຄົນທີ່ແຕ່ງງານມາຢູ່ບ້ານນະ ຜູ້ໃດທີ່ມີຢາກເອົາເມຍກໍແມ່ນພາກັນໄປຢູ່ໃນເມືອງໝົດ ຜູ້ໃດເອົາຜົວກໍໄປຢູ່ໃນເມືອງໝົດ ກໍເລີຍກາຍແບບວ່າຢູ່ບ້ານບໍ່ມີເດັກນ້ອຍ ມີແຕ່ຜູ້ເຖົ້າ ເດັກນ້ອຍມີກໍບໍ່ຫຼາຍ ຄືຢ່າງທີ່ເຫັນ. ບ້ານເຮືອນກໍຊິຢູ່ຫ່າງກັນຈັ່ງຊີ້ແຫຼະ ຖ່າຍໄປແລ້ວກໍຖ່າຍກັບໃຫ້ເບິ່ງ. ອັນນີ້ແມ່ນໂຮງຮຽນເກົ່າ ສະໄໝກ່ອນຕອນຈອຍເຂົ້າໂຮງຮຽນ ແມ່ນຈອຍຈະເຂົ້າຢູ່ນີ້ເດີທຸກຄົນ ຈົນກະທັ່ງຈອຍຈົບໄປແລ້ວ ເຂົາເຈົ້າແມ່ນໄປເປີດສ້າງໂຮງຮຽນຫັ້ນຂຶ້ນມາ ແລ້ວກໍເຂົ້າໂຮງຮຽນຢູ່ພຸ້ນ. ຕອນໄປຖ່າຍບາງເຫັນເຮືອນເນາະ ຕາມາບັດເຫັນ ເຮົາບໍ່ມືນຕາຮູ້ຕອນໄປ. ເຮືອນກໍຢູ່ຫ່າງກັນຈັ່ງຊີ້ແຫຼະທຸກຄົນ ຈະໄປຕາມທາງ ຢູ່ໄປຕາມເສັ້ນທາງ ເສັ້ນທາງໄປແຍກໄປທາງໃດໄປທາງນັ້ນເລີຍ. ນີ້ເຮືອນຍັງຍາວໄປທາງພຸ້ນທຸກຄົນ ທາງພຸ້ນຍັງມີເຮືອນ ພຸ້ນ ມີບ້ານພຸ້ນ ມັນຈະແຍກໄປ. ມານີ້ມັນທາງແຍກເຄິ່ງກາງຂອງໝູ່ບ້ານເດ້ທຸກຄົນ ມາທາງເໜືອກໍແມ່ນມາທາງເຮືອນຈອຍ ໄປທາງຂ້າງຊ້າຍກໍໄປທາງອີກບ້ານ ທາງເຂົ້າໃນເມືອງ ກໍມີບ້ານຍາວ ອັນນີ້ກໍຍາວມາເໜືອພຸ້ນ ມັນເຮືອນມັນຢູ່ຕາມຂ້າງທາງຈັ່ງຊີ້ແຫຼະ ມີທາງໄປໃສມັນມີເຮືອນໄປຫັ້ນ. ຫຼາຍຄົນບອກວ່າຖ່າຍບ້ານໃຫ້ເບິ່ງແດ່ ແບບນີ້ແຫຼະ ຄັນມີໂດຣນຂ້ອຍສ້າງຖ່າຍຢູ່ ແຕ່ບໍ່ມີໂດຣນນີ້ບໍ່ຮູ້ແນວຊິຖ່າຍນະ. ແມ່ເຮືອນຢູ່ຫ່າງກັນຄັກເລີຍ ຄືຈັ່ງບ້ານສວນ ແຕ່ລະເຮືອນ ແຕ່ລະຫຼັງຄາເຮືອນກໍຊິມີ ແຕ່ລະຫຼັງຄາເຮືອນກໍຊິມີແຕ່ກົກໄມ້ອ້ອມເຮືອນ ກົກໄມ້ກິນໝາກຂອງໃຜຂອງມັນ. ເພິ່ນຕ້ອງໄປເສັ້ນເລກ 2 ພຸ້ນ ເມືອເໜືອເພິ່ນຍັງມີບ້ານເມືອເໜືອພຸ້ນ ແຕ່ວ່າເຮືອນເຮົາຢູ່ນີ້ ເຮົາກໍເລີຍບໍ່ເມືອລາວເໜືອ ເມື່ອຍ. ຈອດ ເຮືອນເຮົາຢູ່ນີ້ ຍັງເມືອເໜືອພຸ້ນ ໃນບ້ານເມືອພຸ້ນ ໄກເລີຍແຫຼະທຸກຄົນ. ແຕ່ວ່າເຮົາເຍາະພໍແຄ່ນີ້ແຫຼະ ແລ້ວພົບກັນໃໝ່ຄລິບໜ້າ ບາຍບາຍ.